ໂຕນີ້ແມ່ນສະຫຼັດທີ່ຊັນນີຊິເຮັດເນາະ ເປັນກຣີນໂອກເນາະ ມາຈາກສວນເອື້ອຍວັນ. ດຽວນີ້ເຫຼືອທໍ່ດຽວ ເພາະວ່າຕອນເຊົ້ານີ້ ໂຕຍກັບພໍ່ຫົດຜັກປະມານ 20-30 ນາທີເນາະ ກໍຖືວ່າໝົດນ້ຳໄປຫຼາຍຢູ່ເນາະ ແຕ່ວ່າມັນກໍຍັງເຫຼືອໃຫ້ເປັນທໍ່ນີ້ ກໍຖືວ່າຍັງມີຢູ່ ຖືວ່າມີນ້ຳໃຊ້ປົກກະຕິທຸກຄົນ. ຈະເອົາໄຂ່ ໃສ່ເລີຍ. ອັນນີ້ເຮັດແບບບ້ານໆເນາະທຸກຄົນເນາະ ໃຜຢາກລອງເອົາໄປເຮັດກິນກະລອງໄດ້ເນາະ ຄວັດເອົາມັນໝົດຈະໄດ້. ຖົ່ວດິນໃສ່ຫອມແຊບ ເວລາເຮົາກັດໃສ່. ໂອ້ ເປັນຕາແຊບຂະໜາດທຸກຄົນ. ນີ້ເລີຍເດ້. ສະບາຍດີທຸກຄົນ ມື້ນີ້ມາພົບກັບຊັນນີໃນຊ່ອງຊັນນີແຊນແນວເນາະ. ເອີຍເນາະ ຍັງຢູ່ສວນໂຕໂຍຍຄືເກົ່າ. ຊັນນີຕື່ນມາມື້ນີ້ 7 ໂມງ 7 ໂມງປາຍເນາະ ກະມາມ້ຽນເຄື່ອງມ້ຽນຂອງ ແລ້ວກະມາກຽມເຮັດຍຳສະຫຼັດເນາະ ເພາະວ່າສະຫຼັດເຫຼືອຈາກມື້ວານນີ້ຫັ້ນຫຼາຍທຸກຄົນ ກະເລີຍວ່າຈະມາເຮັດຍຳສະຫຼັດ. ອີກຢ່າງເຮົາກະມີໄຂ່ເນາະ ມີຜັກຫອມ ມີຫຍັງແລ້ວ ກະເລີຍວ່າເຮັດຍຳສະຫຼັດຊະ. ມື້ຄືນນີ້ເຮົາກິນຊີ້ນຫຼາຍແລ້ວເນາະ ກະເລີຍວ່າປ່ຽນເປັນກິນຜັກ. ແຕ່ວ່າຕອນນີ້ຫັ້ນໄຂ່ຢູ່ນີ້ຍັງບໍ່ມີເທື່ອເນາະ ຊັນນີກະຊິໄດ້ອອກໄປເອົາໄຂ່ຢູ່ສວນເນາະ ຍ່າງໄປເອົາໄຂ່ຢູ່ສວນເນາະ. ຕອນນີ້ໂຕຍກັບພໍ່ເນາະ ພາກັນເລາະເບິ່ງສວນ ເບິ່ງນ້ຳ ເບິ່ງອີ່ຫຍັງຕ່າງໆເນາະ. ດຽວຊັນນີຊິພາໄປເບິ່ງເນາະວ່າ ໂຕທີ່ຂຸດນ້ຳສ້າງຫັ້ນ ມັນຍັງມີນ້ຳຢູ່ບໍ່ເນາະ ເພາະວ່າມີຄົນມາຄອມເມັນວ່າໃຫ້ຊັນນີຫັ້ນໄປອັບເດດແດ່ເນາະ ວ່ານ້ຳສ້າງໂຕຍຫັ້ນຍັງມີນ້ຳບໍ່ເນາະ. ແລ້ວເຮົາໄປເບິ່ງນ້ຳສ້າງແລ້ວ ຫຼັງຈາກນັ້ນເນາະ ເຮົາໄປເກັບໄຂ່ມາຕົ້ມ ເພື່ອມາເຮັດຍຳສະຫຼັດເນາະ ໃຫ້ພໍ່ກັບນ້ອງກິນ. ເພາະວ່າຕອນເຊົ້ານີ້ເຮົາບໍ່ໄດ້ເຮັດຫຍັງເນາະ ຊັນນີຕື່ນມາ ຊັນນີຫາກໍໜຶ້ງເຂົ້າແລ້ວເນາະ ກະຊິກິນເມນູໂຕງ່າຍໆເນາະ ກະກິນງ່າຍໆ ເບົາໆທ້ອງເນາະ ຕອນສວຍເຮົາຈຶ່ງເຮັດເມນູໃໝ່ເນາະ. ແຕ່ວ່າຕອນນີ້ເຮົາໄປເບິ່ງນ້ຳສ້າງກ່ອນເນາະ ແລ້ວຊັນນີຊິພາໄປເກັບໄຂ່. ຜັກຫອມຊັນນີເກັບຢູ່ນີ້ແຫຼະໄປທຸກຄົນ ເຊິ່ງວ່າຊັນນີເກັບໄປແລ້ວເນາະ ງາມໆ. ຕອນແລງກໍຊິມາເກັບຜັກຫອມກັບບ້ານເນາະ ເພາະວ່າພໍ່ຢູ່ຄົນດຽວນີ້ ອາທິດໜ້ານີ້ໜ້າຈະແກ່ແລ້ວເນາະ ເຮົາຈະເກັບໄປກິນຢູ່ເຮືອນ ເອົາໄປໄວ້ໃສ່ຂອງຢູ່ຂອງກິນ ໄປໃສ່ຕຳແຈ່ວເນາະ ແລ້ວກໍກິນກັບອາຫານຕ່າງໆ ເປັນພັນ ເປັນອີ່ຫຍັງເນາະ ໃສ່ໄດ້ຫຼາຍຢ່າງໂຕນີ້. ໝາກອຶກໍບັກຫຼາຍໆທຸກຄົນ ໂຕທີ່ມີດອກແລ້ວຈະມີໜ່ວຍຢູ່ຫັ້ນພ້ອມ. ມາເທື່ອໜ້າກໍໜ້າຈະໄດ້ກິນລະ ມີໂຕອ່ອນໆນີ້ເນາະ ບາງເທື່ອ ເທື່ອໜ້າມາກໍຈະເອົາໃສ່ແກງໜໍ່. ສາລີໂຕນີ້ແມ່ນພໍ່ປູກໃໝ່ເນາະ ນ້ຳສ້າງເພິ່ນກໍຈະເອົາ ຊ່າງເຂົາເຈົ້າເອົາຫີນມາລົງເນາະ ກໍຈະມາຖົມເປັນແບບນີ້ລະທຸກຄົນ. ຖືວ່າຍັງມີນ້ຳຢູ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ແຕ່ວ່ານ້ຳຫັ້ນ ດຽວນີ້ເຫຼືອທໍ່ດຽວ ເພາະວ່າຕອນເຊົ້ານີ້ ໂຕຍກັບພໍ່ຫົດຜັກປະມານ 20-30 ນາທີເນາະ ກໍຖືວ່າໝົດນ້ຳໄປຫຼາຍຢູ່ເນາະ ແຕ່ວ່າມັນກໍຍັງເຫຼືອໃຫ້ເປັນທໍ່ນີ້ ກໍຖືວ່າຍັງມີຢູ່ ຖືວ່າມີນ້ຳໃຊ້ປົກກະຕິທຸກຄົນ. ນ້ຳອາດຈະບໍ່ໃສ ແຕ່ວ່າກະພໍໄດ້ຫົດຜັກຫົດຫຍ້າເນາະ ເຮັດໃຫ້ຜັກເຮົາງາມ ຜົນລະປູກເຮົາກະເລີ່ມງາມຫຼາຍຂຶ້ນທຸກຄົນ. ພໍ່ກະປູກໄດ້ຫຼາຍໆຢ່າງເນາະ ຕອນນີ້ເນາະ ກະຄືມີນ້ຳແລ້ວຢາກປູກຫຍັງກະໄດ້. ຕໍ່ໄປຊັນນີຊິໄປເອົາໄຂ່ທຸກຄົນ ມີແຕ່ໄປເຈີກັນຢູ່ຄອກໄກ່ພຸ້ນເດີ ເພາະວ່າເຮົາຊິໄປເອົາໄຂ່ມາແຕ່ງກິນກ່ອນ. ຊັນນີຊິເອົາໄຂ່ໂຕນີ້ໄປຕົ້ມເຮັດອັນຍຳສະຫຼັດລາວເນາະທຸກຄົນ. ໄປເອົາໄຂ່ຢູ່ສວນມາຫົກໜ່ວຍ ເພາະວ່າເຮັດໜ້ອຍໜຶ່ງ ແລ້ວກະໝາກນາວເນາະ ໝາກນາວຢູ່ສວນນີ້ແຫຼະສອງໜ່ວຍ. ໂຕນີ້ແມ່ນສະຫຼັດທີ່ຊັນນີຊິເຮັດເນາະ ເປັນກຣີນໂອກເນາະ ມາຈາກສວນເອື້ອຍວັນ. ເອົາໄຂ່ຢູ່ສວນມາໃໝ່ໆ ລ້າງໃສ່ອີກໜ້ອຍໜຶ່ງເນາະ. ເອົາໂຕກີນອົກຂອງອັນເອື້ອຍວັນມາໃສ່ ມື້ວານນີ້ບໍ່ໄດ້ລ້າງໂຕນີ້ ແຕ່ວ່າເອົາໂຕນີ້ມາຕື່ມໃສ່ ແລ້ວກໍໄປເອົາຜັກຫອມ ໄປເອົາຜັກຫອມປ້ອມຢູ່ສວນນີ້ ແລ້ວກໍໄຂ່ຢູ່ສວນນີ້ ເຮັດແບບ ເຮັດສະຫຼັດລາວທຳມະດາເນາະ ບໍ່ມີມາຍອງເນດເດີ ເພາະວ່າສ່ວນຫຼາຍລາວຈະບໍ່ຄ່ອຍໃສ່ນະ ຖ້າເປັນຍຳສະຫຼັດລາວນະ ຈະເອົາແຕ່ມອນໄຂ່ໂຕເຫຼືອງໆນີ້ໃສ່. ໄຂ່ແດງ ເຂົາຮຽກວ່າໄຂ່ແດງ. ເອີ ໄຂ່ແດງ ໄຂ່ແດງ ໄຂ່ເຫຼືອງ ມອນເຫຼືອງ ມັນບໍ່ຄ່ອຍແດງປານໃດ. ມີແຕ່ຊັນນີ້ຊິປອກໄຂ່ກ່ອນເນາະ ແລ້ວຈັກໜ້ອຍຊິມາບອກວິທີການເຮັດ ວ່າເຮັດແບບໃດ. ໂຕນີ້ແມ່ນອັນ ໂຕຮວກ ໂຕລູກອອດເຮົາໄປຊ່ອນມື້ວານນີ້ ພໍຊິເອົາໄວ້ເອາະກິນຕອນແລງເນາະ. ວິທີການເອົາຂີ້ມັນອອກກໍ ເຮົາເອົາໃສ່ເຄິ່ງແບບນີ້ ບີບຂີ້ມັນ ແລ້ວກະເຮົາກໍມາລ້າງຫຼາຍໆນ້ຳ ເອາະໃສ່ຜັກຊີ ໃສ່ເຂົ້າເບືອ ໃສ່ຜັກອີເລີດ ແຊບ. ເອາະອັນນີ້ເຮັດອອກເຄັມໜ້ອຍໜຶ່ງ ເອົາເຂົ້າຈ້ຳ. ດຽວໄປເຮັດເມນູຍຳສະຫຼັດຕໍ່ທຸກຄົນ. ໂຕນີ້ແມ່ນໄຂ່ທີ່ເຮົາຕົ້ມແລ້ວເນາະ ເຮົາກະຊິເອົາມາປອກແບບນີ້ ແລ້ວເຮົາກະຊິມາຜ່າ. ຫຼັງຈາກທີ່ເຮົາຕົ້ມມາເນາະ ເຮົາກໍມາປອກແບບນີ້ ປອກໄຂ່ບໍ່ງາມທຸກຄົນ. ເຮົາແຊ່ນ້ຳຮ້ອນຫັ້ນ ແຊ່ນ້ຳເຢັນຫັ້ນບຶດດຽວ. ນີ້ມັນຈະມີສອງມອນແບບນີ້ແຫຼະໄຂ່ ຖ້າໜ່ວຍໃຫຍ່ໆ ໄຂ່ໃຫຍ່ຕິ. ໂອ້ ທຸກຄົນ ໄຂ່ແຝດ ໄຂ່ແຝດ. ຮະ? 38. ຂຽນໄດ້ແລ້ວເດ້. ອັນນີ້ກໍຄືຕ້ອງເອົາອອກເນາະທຸກຄົນເນາະ ເອົາມາເຮັດເປັນນ້ຳສະຫຼັດ. ນີ້ແຊບໆເດີທຸກຄົນເດີ ສູດນີ້ເປັນສູດໄທບ້ານວ່າຊັ້ນຊະ. ເວລາຢູ່ລາວນີ້ ເວລາມີງານແຕ່ງ ແລ້ວກະງານພິທີອີ່ຫຍັງຕ່າງໆ ເຂົາເຈົ້າກໍຊິເອົານີ້ແຫຼະ ຍຳສະຫຼັດນີ້ແຫຼະ. ແຕ່ວ່າແຕ່ລະບ່ອນກໍບໍ່ຄືກັນ ດຽວນີ້ເຂົາເຈົ້າຈະໃສ່ອັນມາຍອງເນດໝົດນະ ແຕ່ວ່າອັນນີ້ຈະໃສ່ແຕ່ໄຂ່ ໂຕໄຂ່ແດງຫັ້ນມາຕີໃສ່ກັບນ້ຳຕານ ສ່ວນໄຂ່ຂາວນີ້ເຮົາກະແຍກອອກຈັ່ງຊີ້ ແລ້ວກະມາຜ່າ ຜ່າແບບນີ້ໃສ່ ໄຂ່ຂາວແບບນີ້ເນາະ. ໂຕນີ້ໄຂ່ສອງມອນ ໄຂ່ແຝດ. ມື້ນີ້ວ່າຊິໃສ່ຫົກໜ່ວຍ ແຕ່ວ່າມາເຫັນໄຂ່ອັນໂຕໄຂ່ໜ່ວຍໃຫຍ່ນີ້ນະ ມັນຄືວ່າແບບສັ່ນເບິ່ງແລ້ວມັນຄືມີນ້ຳຢູ່ໃນຫັ້ນນະ ຫຼາຍມື້ແລ້ວກໍເລີຍວ່າອັນເອົາມາຕົ້ມໃສ່ອີກ. ເຮົາມີຫຼາຍເມນູມື້ນີ້ ວ່າຊິເຮັດກ້ອຍຫອຍແດ່ ແຕ່ວ່າຈັກຊິໄດ້ເຮັດຕອນໃດ ເຮັດກິນຕອນເຊົ້ານີ້ເລີຍບໍ? ບໍ່ຮູ້ເທື່ອ ບາງທີກໍອາດຈະຕອນແລງ. ເບິ່ງຕົວຈິງທຸກຄົນ ມີຫຼາຍເມນູຢູ່ໃດ໋ ແລ້ວກໍມີຫຼາຍວຽກອີກ. ກິນເຂົ້າແລ້ວກໍຊິພາກັນໄປເຮັດວຽກ. ແຍກເນາະທຸກຄົນເນາະ ແຍກ ອັນຂາວກັບອັນແດງແຍກກັນ. ເອົານ້ຳຕານໃສ່ ສອງ ສາມບ່ວງ ແລ້ວເຮົາກໍເຮັດຈັ່ງຊີ້ ເຮັດໃຫ້ມັນມົນໆ ໃຫ້ເຂົ້າເປັນເນື້ອດຽວກັນເບິດນະ ນ້ຳຕານກັບອັນນີ້ນີ້ ແລ້ວເຮົາກໍໄປຂົ້ວ ເພາະວ່າເຄື່ອງທີ່ເຮົາຈະຂົ້ວ ເຮົາຕຳໄວ້ແລ້ວນີ້ ເກືອ ແປ້ງນົວ ກະທຽມ ໃບມັນກະໃສ່ກ່ອນ ເປືອກມັນແບບນີ້ນີ້ນະ. ຫຼັງຈາກທີ່ມັນແຫ້ງແລ້ວ ເຮົາຈຶ່ງຕັກອອກ ເປັນວິທີທີ່ຂີ້ຄ້ານ ຂີ້ຄ້ານປອກ ແຕ່ວ່າຫອມໄດ໋ທຸກຄົນ. ຈະເຮັດຈັ່ງຊີ້ໄປເລື້ອຍໆ ຈັກໜ້ອຍມາເບິ່ງວິທີຂົ້ວກັນເດີທຸກຄົນ. ບາງຄົນກໍຈະໃສ່ອັນຊີ້ນໝູນຳ ແຕ່ວ່າເຮົາບໍ່ໄດ້ໃສ່ຊີ້ນໝູມື້ນີ້ ເພາະວ່າ ເຮົາບໍ່ມີ. ໂອເຄ ດຽວຈັກໜ້ອຍມາເບິ່ງນຳກັນເດີທຸກຄົນ. ຕຽມຊິຂົ້ວທຸກຄົນ ໂຕນີ້ແມ່ນເຮົາຄົນແລ້ວເຮົາເອົານ້ຳໃສ່ນຳ ບໍ່ແຫຼກປານໃດ ເຮັດແບບລວບໆ ລວບໆ ຟ້າວກິນ. ເດີທຸກຄົນເດີ ນ້ຳມັນ ບາງຄົນໃສ່ນ້ຳມັນຫຼາຍແທ້ຫຼາຍວະ. ກິນເຂົ້າເຊົ້າ ແຕ່ວ່າກາຍຍາມແລ້ວ ຈົນຊິເປັນເຂົ້າສວຍລະ ແມ່ນຮອດ 9 ໂມງແລ້ວບັດນີ້. ເລີ່ມຫອມໆ ມາເດ້ທຸກຄົນ. ຊີ້ນໝູມາໃສ່ ທຳອິດວ່າຊິຕົ້ມ ບໍ່ຕົ້ມ ຂົ້ວເອົາ. ໂອ້ຍ ຫອມມາເດ້ທຸກຄົນ ບາດນີ້ ກ່ຽວກະທຽມມາແລ້ວກໍຫອມແລ້ວເດ້. ເຮົາຊິຂົ້ວໂຕນີ້ໃຫ້ມັນສຸກໜ້ອຍໜຶ່ງ ແລ້ວກະຈຶ່ງເອົາອັນນີ້ໃສ່ ໄຂ່ແດງ. ໝອນໄຂ່ ໝອນໄຂ່ ຄົນລາວເອີ້ນໝອນໄຂ່. ງ່າຍໆ ເຮັດຍຳສະຫຼັດ. ບາງຄົນກໍຈະຕົ້ມຊີ້ນໃສ່ ຕົ້ມສາມຊັ້ນ ບາງຄົນກໍຟັກຊີ້ນ ເອົາໝູບົດ ເອົາອີ່ຫຍັງໃສ່ຫັ້ນນະ. ຂົ້ວໃຫ້ຈົນມັນສຸກທຸກຄົນ. ອັນນີ້ໃຜເຮັດກະແຊບ ແຕ່ວ່າບໍ່ຕ້ອງເຮັດຫວານຫຼາຍ. ບາງຄົນເຮັດຫວານໆ ຫວານໂພດຫັ້ນນະ. ເຮົາຈະເອົາໄຂ່ໃສ່ເລີຍ. ອັນນີ້ເຮັດແບບບ້ານໆ ເນາະທຸກຄົນເນາະ. ໃຜຢາກລອງເອົາໄປເຮັດກິນກະລອງໄດ້ເນາະ. ຄວັດເອົາຄົນໝົດເສຍດາຍ. ເຮົາຈະເອົາສະຫຼັດເຮັດຈັ່ງຊີ້ ສ່ວນຫຼາຍນະ ເຊັດໃສ່ປະໄວ້. ຜັກບໍ່ຄົບ ທຳມະດາຈະມີຜັກບົ່ວ ຜັກ ວ່າເຮົາໃສ່ແຕ່ທໍ່ນີ້ ເຮົາມີແຕ່ທໍ່ນີ້. ມີ ເດ້ ວຸ່ນວາຍຂະໜາດທຸກຄົນ ມີນີ້ ຊິໄດ້ເອົາມັນກັບບ້ານນຳ. ຊຸດນີ້ຊິເອົາໄປສັກຢາ. ເຮົາຂົ້ວຈັ່ງຊີ້ ແລ້ວເຮົາຊີມ ອັນ ຕາມທີ່ເຮົາມັກເນາະ ເຮົາມັກລົດຊາດຈັ່ງໃດ ເຮົາຈະຕື່ມນ້ຳແດ່ ເພາະວ່າເຮົາຈະເອົາໄປໃສ່ສະຫຼັດເຮົາ ແລ້ວເຮົາມາປຸງ. ຖ້າມັນເຢັນແລ້ວເຮົາກໍມາປຸງ ມາບີບໝາກນາວໃສ່ ແລ້ວກໍຕຳໝາກຖົ່ວດິນໃສ່ຊີ້ນະ. ຕອນນີ້ກໍຖ້າເອົານ້ຳມາໃສ່ກ່ອນທຸກຄົນເບິ່ງ. ສີສັນໜ້າກິນແລ້ວເດ້ນີ້ທຸກຄົນ. ບາງຄົນອາດຈະບໍ່ເຄີຍກິນເນາະທຸກຄົນ ລຸ້ນນີ້ ເພາະວ່າຢູ່ພຸ້ນເຂົາເຈົ້າອາດຈະໃສ່ແບບ ມາຍອງເນດ ມາຍອງເນດຢ່າງດຽວ. ອັນນີ້ກໍຄ້າຍໆ ຄືກັນ. ທີ່ຈິງມາຍອງເນດເຮັດມາຈາກໄຂ່ແລ້ວເນາະ. ໄຂ່ຂາວ ໜ້າຈະແມ່ນໄດ໋ ໄຂ່ຂາວນີ້ແຫຼະ. ໂອເຄ ປະໄວ້ເນາະ ປະໄວ້ກ່ອນ. ມີແຕ່ມາເບິ່ງຕອນທີ່ເຮົາຄົນເນາະ. ເຮົາເອົາໄຂ່ຂາວລົງເນາະ ແບບນີ້. ຜັກກໍມີແຕ່ສອງຢ່າງ. ໝາກນາວເປັນພິຈິດທຸກຄົນ ຫອມໆ ເລີຍແຫຼະ ໝາກນາວນີ້ ແຊບໆ ເນາະ. ໝາກນາວເຮົາກໍໄປປິດມາໃໝ່. ໂອ້ຍ ແມງວັນ. ອັນນີ້ໝາກຖົ່ວດິນເຮົາເອົາໄວ້ໂຮຍ. ຖົ່ວດິນກໍຕ້ອງມີເດີທຸກຄົນເດີ ກິນຍຳສະຫຼັດນີ້. ປ້າ ແຂງແທ້ເຕີຍ. ມັນຍັງບໍ່ພໍປິດເທື່ອເດ້. ມີຢູ່ດອກ ແຕ່ມັນຍັງບໍ່ພໍປິດເທື່ອຊື່ໆ. ນາວແປ້ນ ຕົວທີ່ປິດມາກິນມື້ຄືນນີ້ຫັ້ນພໍດີ. ນ້ຳອັນນີ້ເຮົາກໍບໍ່ໄດ້ຫວານຫຼາຍ ເອົາຄວາມຫອມມັນ ໝາກນາວນີ້. ໝາກນາວນີ້ມັນຫອມຢູ່ແລ້ວ ຫອມບັກຄັກໆ ໂລດແຫຼະ. ລົດສົ້ມໜ້ອຍໜຶ່ງ. ເສັ້ນນີ້ ຕົວແຫ້ງນຳ. ໂອ້ຍ ຫອມບໍ່ເດນີ້. ຫອມແລ້ວ ຫອມແລ້ວ. ໃສ່ສອງໜ່ວຍນີ້ ພໍດີນີ້. ເປືອກມັນນີ້ເອົາໄປຂ້ອຍໃສ່ຕຳບັກຫຸ່ງນີ້ ໂອ້ ໝາກຕຳບັກຫຸ່ງຫອມໆ. ລຽບຮ້ອຍເນາະທຸກຄົນເນາະ. ກໍເອົາໝາກຖົ່ວດິນນີ້ໃສ່ ຈຶ່ງໂຮຍຕາມຫຼັງອີກ. ໄດ້ເວລາແລ້ວບັດນີ້ ໂຮຍເລີຍ ໂຮຍເລີຍ ແບບນີ້. ໝາກຖົ່ວດິນໃສ່ຫອມແຊບ ເວລາເຮົາກັດໃສ່. ໂອ້ ເປັນຕາແຊບຂະໜາດທຸກຄົນ ກິນກັບເຂົ້າໄດ້ເລີຍອັນນີ້ນີ້ ອາຫານເຊົ້າເຮົາມື້ນີ້. ນີ້ ຕົວທີ່ເຫຼືອນີ້ເຮົາ ເຫຼືອແລ້ວສ່ຳນີ້ ແຊບສຸດລະນີ້. ຄົນໆ ໜ້ອຍໜຶ່ງບັດນີ້ນີ້. ຕ້ອງຄົນຄ່ອຍໆ ເດີ ຊັ້ນຊິເປັນຊຸບຜັກເດ້. ກິນສະຫຼັດນີ້ ຄັນວ່າແມ່ນຢູ່ບ້ານລະແມ່ນ ໂອ້ ເຂົາເຮັດອ່ານບັກໃຫຍ່ໆ ພຸ້ນແຫຼະ. ກິນຄົນລະຖ້ວຍ ຄົນລະຈານໂລດ. ກິນແບບສະໃຈດີເນາະທຸກຄົນເນາະ. ນີ້ ເຂົ້າເນື້ອເຂົ້າໜັງຢູ່ດີຢູ່ແລ້ວ ກິນຍຳສະຫຼັດນະ. ກິນອົກ ເລັດອົກ ຄອດ ຄອດ. ໂອເຄເນາະ ຮຽບຮ້ອຍແລ້ວທຸກຄົນ ກຽມກິນເລີຍ ກຽມກິນເລີຍ. ໄປເຈີກັນຕອນກິນເລີຍເດີທຸກຄົນ. ສຳເລັດແລ້ວ ອາຫານເຊົ້າມື້ນີ້ມີແຕ່ຍຳສະຫຼັດຢ່າງດຽວ ກິນກັບເຂົ້າ. ແມ່ນແລ້ວ ມາເດີ ມາເດີທຸກຄົນເດີ. ນີ້ ໂຕຍໂຍຍ ແລ້ວກະພໍ ຊີມເບິ່ງດູພໍແຊບນະ. ກິນແບບນັ້ນເລີຍເດີ້ທຸກຄົນ ກິນຄືຊຸບຜັກເລີຍ. ແຕ່ວ່າມັນກໍມີຊີ້ນໝູເນາະ ມີໄຂ່ ກໍເລີຍວ່າກິນກັບເຂົ້າຕອນສວຍ. ຊີ້ນໝູ ເອົາຊີ້ນໝູສັບ ແຕ່ອັນນີ້ກໍແຊບກວ່າ. ແມ່ນໆ ຊີ້ນໝູສັບມັນນ້ອຍເພີ້. ຕ້ອງໄດ້ເອົາບ່ວງຕັກເອົາຊີ້ນໝູສັບ. ໂຕນີ້ຫັ້ນລະແມ່ນເຮົາຂົ້ວໃສ່ເລີຍ. ເອົາຫອຍ ຫອຍ ຫອຍຕອນສວຍ. ທຳອິດວ່າຊິເຮັດຫຼາຍເມນູ ແຕ່ວ່າມັນສວຍແລ້ວເນາະ ເຮົາຊິກິນ ແລ້ວກະເຮົາຊິໄປເຮັດວຽກຢູ່ລົກໄກ່ຫັ້ນແຫຼະທຸກຄົນ ກໍເລີຍຟ້າວກິນ ຟ້າວໄປເຮັດວຽກ ແລ້ວຈຶ່ງມາແຕ່ງກິນຕອນສວຍໃໝ່. ກິນຕາກແດດຕອນເຊົ້າ. ອາຫານລົດນ້ຳໜັກ ລົດບໍ່ລົດແຫຼະ ເຂົ້າໜຽວໃສ່ບັກຫຼາຍ. ໄຄກ່ອນກິນອັນອື່ນທຸກຄົນ ເພາະວ່າມັນມີຜັກນຳ. ເອົາມາແຕ່ບ້ານໃນວັນ ແລ້ວກໍມາເຮັດກິນເລີຍ ສະຫຼັດກໍໄດ້. ແຊບ ລົດຊາດມັນບໍ່ຫວານຫຼາຍ ເຮົາເຮັດບໍ່ຫວານຫຼາຍ. ແຕ່ວ່າປົກກະຕິເຂົາເຈົ້າເຮັດກິນຢູ່ງານຫັ້ນນະ ເຂົາເຈົ້າຈະໃສ່ນ້ຳຕານຫຼາຍໆ ອອກຫວານ. ຢາກໂພດງານ. ສະຫຼັດນີ້ເຮົາເຮັດບໍ່ຫວານນີ້ແຊບ ກໍແລ້ວແຕ່ບາງຄົນເຂົາເຈົ້າມັກ ແຕ່ວ່າສ່ວນຫຼາຍດຽວນີ້ຫັ້ນຄົນກໍບໍ່ຄ່ອຍກິນຫວານຫຼາຍແລ້ວ ຮັກສາສຸຂະພາບ. ແຕ່ວ່າສະຫຼັດລາວນີ້ກໍຕ້ອງໄດ້ໃສ່ນ້ຳຕານ ຂອງມັນຕ້ອງມີທຸກຄົນ ນ້ຳຕານ. ແມ່ນ ເຮັດສົ້ມ ສົ້ມໜ້ອຍໜຶ່ງ ສົ້ມຫວານ. ພໍດີເນາະ ສ່ຳນີ້ເນາະພໍ່ເນາະ. ເຂົ້າຈ້ຳນ້ຳມັນພໍດີແຊບ. ໂອ້ຍ ກິນອັນນີ້ໂລດເດ້. ກ້ອງສັ່ນໜ້ອຍໜຶ່ງເດີທຸກຄົນ ໝານ້ອຍມັນໄປເຝົ້າຢູ່ຫັ້ນ ບັກໝີນ້ອຍຕົວນັ້ນ ບໍ່ເຊື່ອຟັງ. ມັນໄປຟັງ ຢູ່ນຳຄົນນະ ຕິດຄົນຂະໜາດໝາຕົວນີ້. ເຮົາໄປໃສກໍໄປນັ່ງຢູ່ຫັ້ນ ໄປຟັ່ນໄປເຟືອຢູ່ຫັ້ນ. ມື້ນີ້ໄປເກືອກຂີ້ຕົມມາສອງເທື່ອແລ້ວ ໄປລົງບໍ່ແໜແດງ ແລ້ວກໍໄປຄຸກໃສ່ຂີ້ຝຸ່ນຫັ້ນ. ເຮົາກາຍໄປກໍໄປເຊັດເຮົາລະບາດນັ້ນ. ເມນູແບບນີ້ແມ່ກໍມັກໄດ໋ທຸກຄົນ. ກິນອັນນີ້ໄໝ? ຮະ? ກິນອັນນີ້ ມັນແຊບ. ອັນນີ້ທຸກຄົນ. ໂອ້ ຄຳໃຫຍ່ໆ. ເມນູແບບນີ້ອີ່ແມ່ມັກ ອາຫານເພື່ອສຸຂະພາບ. ແຕ່ວ່າເພິ່ນເຮັດກິນຢູ່ເຮືອນລະແມ່ນອັນໃສ່ນ້ຳສະຫຼັດຍີ່ປຸ່ນຫັ້ນນະ ຈະໃສ່ຕົວນັ້ນ. ຕົວນັ້ນມັນຊິເພື່ອສຸຂະພາບດີກວ່າ. ແມ່ນ. ເຕົ້າຫູ້ກໍບໍ່ອັນນັ້ນໄດ໋ ນ້ຳເຕົ້າຫູ້ບໍ່ໃສ່ນ້ຳຕານໄດ໋ ແມ່ກິນນະ ອອກກຳລັງກາຍຕະຫຼອດ ທຸກເຊົ້າ ແຕ່ວ່າບໍ່ຈ່ອຍ ບໍ່ຈ່ອຍ ກິນຫຼາຍເດ້. ຕອນສວຍກໍອັນຊາຂຽວ ອອກກຳລັງກາຍ ອອກກຳລັງກາຍສ່ຳແມ່ນ ອອກກຳລັງກາຍໃຫ້ກິນເຂົ້າແຊບ. ເມື່ອຍແລ້ວກໍກິນເຂົ້າຫຼາຍແລ້ວ. ປິດຄລິບເລີຍບໍ? ດົນແລ້ວ. ໂອເຄ. ໄຂ່ຢູ່ພຸ້ນບັກຫຼາຍ. ຄ້າຍໆກັບແກງແມງແຫຼະທຸກຄົນ ກິນອັນນີ້ນະ ເປັນໄຂ່ ເປັນອັນຊີ້ນນີ້ ມັນຈະຈົມຢູ່ພື້ນ ແກງແມງຄືກັນ ຄວັດມາອັນໂຕທ້າຍໆນີ້ມັນຍາດກັນ ຍາດໂຕແມງກັນ. ເບິດຈານໜຶ່ງແລ້ວທຸກຄົນ. ມີແຕ່ວ່າຄລິບນີ້ເນາະ ເປັນຄລິບທີ່ຊັນນີມາເຮັດກິນຢູ່ສວນເນາະ ແລ້ວກໍມີແຕ່ວ່າຊິໄປເຮັດວຽກອື່ນໆອີກເນາະ. ສຳລັບຄລິບນີ້ຫັ້ນ ຊັນນີຕ້ອງຂໍໂຕລາໄປກ່ອນເນາະ ລາໄປກັບອັນຍຳສະຫຼັດແຊບໆນີ້ເນາະ. ທຸກຄົນຕິດຕາມຊັນນີເດີເນາະ ຝາກກົດໄລ ກົດແຊ ກົດ Subscribe ໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ສຳລັບຄລິບນີ້ຂໍໂຕລາໄປກ່ອນ ບາຍບາຍທຸກຄົນ. ບາຍບາຍ ແລ້ວເຈີກັນຄລິບໜ້າເນາະ. ສະບາຍດີ. ສະບາຍດີ.